ເລື່ອງບ່າວສວນ ບ່າວລາວພາເພີນຕັດໃຫ້ວິດເລີຍ ບໍ່ມີເລີຍຜາແດງ ບໍ່ມີເລີຍໃນໃຈ ບ່າວສວນບໍ່ໄດ້ຢ້ານອີ່ສັງ ມີແຕ່ຄວາມສຸກ ຄວາມຈະເລີນ ກັບຄອບກັບຄົວ ກັບຈິດໃຈ ກັບລູກນຳເນາະ ໄດ້ຈິດໃຈປົກກະຕິ ໄດ້ຍ້ອນບ່າວລາວຕັດຊື່ລູກ ພົ້ນຄວາມທຸກ ພົ້ນຄວາມຍາກ ກໍໄດ້ຍ້ອນບ່າວແສນ ກັບບ່າວສາລີ ກັບເບິດສູ່ຜູ້ສູ່ຄົນ ເສື້ອຜ້າໜ້າແພກໍໄດ້ຍ້ອນເອື້ອຍບຸນ ຈັກຢູ່ໃສເພິ່ນກະອວຍພອນໃນນີ້ໃຫ້ຢູ່ດີມີແຮງ ໂດຍ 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 ກັບຜູ້ຫຼັກຜູ້ໃຫຍ່ ບ່າວແສນ ບ່າວສາລີກະແກ້ພົ້ນຄວາມທຸກໃນຄອບຄົວ ສາທຸ ອາຍຸໝັ້ນຂວັນຍືນ ໂດຍ ບ່າວລາວກະແກ້ຄວາມຍາດ ຜາແດງຫັ້ນມາຈີ້ກັບບ່າວສວນແຕ່ກີ້ ໄປໃສກໍຄືມັນຕາມກົ້ນນີ້ ເປັນໃນໃຈບ່າວສວນຫັ້ນແຫຼະ ກໍບໍ່ໄດ້ເຫັນເປັນໂຕດອກ ພີ່ນ້ອງເອີຍ ອັນນີ້ກໍຄືມັນມີແມ່ໝ້າຍອີກມານຳມາຈີ້ເອົາ ນາງໄອຫັ້ນ ອັນນີ້ເຮົາປ່ຽນເປັນຊື່ນາງ ເອົາ ໄປພີ່ນ້ອງ ບ່າວສວນເພິ່ນກຳລັງນັ່ງຖ້າບ່າວນົງພໍດີເນາະ ເອົາ ສຳບາຍດີ ສຳບາຍດີ ສະບາຍດີ ສະບາຍດີ ໂດຍ ສະບາຍດີ ຫ້ອງນ້ຳກໍແລ້ວແລ້ວເນາະບາດນີ້ ໂດຍ ຫ້ອງນ້ຳກໍແລ້ວແລ້ວ ເຮືອນຄົວກໍແລ້ວແລ້ວ ມ້າງແລ້ວ ມ້າງແລ້ວແລ້ວເນາະ ໂດຍ ເອົາເບິ່ງບັນຍາກາດທາງຫຼັງພ້ອມໃຫ້ພີ່ນ້ອງ ແຕ່ຍັງບໍ່ ເຮືອນຄົວເພິ່ນ ບ່ອນຊິປຸກ ຈັກເພິ່ນຊິເຮັດໝໍ້ໃດ ໂອ້ ຜູ້ຫຼັກຜູ້ໃຫຍ່ເພິ່ນ ບ່າວແສນ ບ່າວແສນ ບ່າວສາລີ ເພິ່ນໄດ້ມາຮອດພຸ້ນແຫຼະ ຈັ່ງຊິໄດ້ເລືອກບ່ອນ ບ່ອນປູກ ບ່ອນ ບ່ອນປຸກວ່າຊັ້ນເນາະ ບ່ອນປຸກເຮືອນ ຄົວ ແຕ່ວ່າ ຖ້າເພິ່ນເວົ້າວ່າແລ້ວແຕ່ເຈົ້າເດ້ ແລ້ວແຕ່ເຮົາກໍເລືອກຢູ່ ແລ້ວກໍຂອບພະຄຸນບ່າວແສນ ບ່າວສາລີ ໂດຍ ນ້ອງນ້ຳ ບ່າວນົງ ຂອບພະຄຸນຫຼາຍໆ ໂດຍ ໂດຍ ແລ້ວມື້ນີ້ເພິ່ນມາ ເຮົາກໍຊິຜູກແຂນໃຫ້ເພິ່ນ ມີແຕ່ ພາຍຜູກແຂນເສັ້ນຂາວທຳມະດາກັບຄອບກັບຄົວກັບແມ່ບັກກິມນີ້ແຫຼະ ໂດຍ ແຕ່ບ່າວນົງ ບ່າວສາລີ ໃຫ້ມີຄວາມສຸກ ມີແຕ່ຄຳອວຍພອນອວຍໄຊ ຄຳເວົ້າງາມໆ ອວຍພອນແບບດີໆ ແບບໃຫ້ຖືກໃຈຜູ້ຫຼັກຜູ້ໃຫຍ່ເພິ່ນ ເຮັດເຮືອນ ເຮັດເຮືອນຄົວ ເຮັດຫ້ອງນ້ຳ ກໍ ໂດຍ ໃຫ້ຖືກໃຈຜູ້ຫຼັກຜູ້ໃຫຍ່ເພິ່ນ ອັນນີ້ກໍຄືວ່າຕອບ ຕອບແທນບຸນຄຸນ ຕອບແທນບຸນຄຸນ ໂດຍ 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 ຄວາມງາມຄວາມດີຂອງບ່າວສວນນີ້ແລ້ວ ໂດຍ ແລ້ວກະຊິມີບ່າວນົງ ບ່າວສາລີ ເພິ່ນມາຫຼາຍຄົນກະຜູກເບິດສູ່ຄົນ ຜູກທຳມະດາ ບໍ່ໄດ້ມີໄກ່ ໂດຍ ບໍ່ໄດ້ມີກາດອກ ຜູກແຕ່ພາຍຜູກແຂນຂາວໆນັ້ນເນາະ ອັນນີ້ຄືວ່າເຮັດຫ້ອງນ້ຳແລ້ວ ກັບຜູ້ຫຼັກຜູ້ໃຫຍ່ຢູ່ພຸ້ນກໍຍັງອວຍພອນໃຫ້ຄືເກົ່າ ໂດຍ ກັບຜູ້ຫຼັກຜູ້ໃຫຍ່ແມ່ຢູ່ພຸ້ນ ແມ່ເພັດຢູ່ພຸ້ນເດີແມ່ເດີ ບ່າວສວນກໍອວຍພອນໃຫ້ຄືເກົ່າ ໂດຍ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ມື້ນີ້ຊິຜູກແຂນໃຫ້ເພິ່ນກ່ອນ ຜູ້ຫຼັກຜູ້ໃຫຍ່ເພິ່ນເຮັດຈົນສຳເລັດໃຫ້ບ່າວສວນແລ້ວ ນ້ອງບ່າວແສນເພິ່ນມາຫຼືບໍ່ມາກໍບໍ່ເປັນຫຍັງ ຄັນເພິ່ນມາກໍໄດ້ຜູກ ບໍ່ມາກໍບາງເທື່ອກໍ ມື້ໜ້າມື້ໃນກໍຜູກຄືເກົ່າ ຜູກຄືເກົ່າ ໂດຍ ເຮົາຢູ່ດີມີແຮງ ອັນນີ້ກໍຢາກເວົ້າກັບຜູ້ຫຼັກຜູ້ໃຫຍ່ເພິ່ນ ໂດຍ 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 ຄືວ່າບ່າວລາວ ເວົ້າໃນໂທລະສັບລວມນີ້ ຄືວ່າຂອບຄຸນຫຼາຍໆ ບ່າວລາວ ຂອບຄຸນຫຼາຍໆ ທີ່ຕັ້ງຊື່ລູກໃຫ້ບ່າວສວນ ແຕ່ເກົ່າຊື່ຫັ້ນ ຊື່ນາງໄອ ໂອ້ ແຕ່ເກົ່າຫັ້ນ ບໍ່ມີໃຜມາປ່ຽນໄດ້ເດີ ນີ້ຄືຂອບພະຄຸນບ່າວລາວ ປ່ຽນຊື່ລູກໃຫ້ ໂດຍ ເປັນ ໂດຍ ນາງພອນ ໃຫ້ຢູ່ດີມີແຮງ ແຕ່ກີ້ຫັ້ນມີແຕ່ຄວາມສຸກຄວາມທຸກ ຊື່ນາງ ນາງໄອ ຊື່ນາງໄອ ມີແຕ່ຄວາມທຸກ ຄວາມອຸກ ຄວາມຜິດກັນກັບຄອບຄົວກະດຸ ດຽວນີ້ກະມີຄວາມສຸກ ມີຄຳເວົ້າດີໆ ກັບຄອບກັບຄົວ ກັບລູກກັບເຕົ້າ ກັບໝູ່ກັບຄູ່ ກໍເວົ້າແບບມ່ວນ ແຕ່ບ່າວລາວຕັ້ງຊື່ໃຫ້ນາງພອນນີ້ ບ່າວສວນກໍເວົ້າກັບໝູ່ຄູ່ກໍມ່ວນ ແຕ່ເກົ່າເດບໍ່ຢາກເວົ້າ ແບບມ່ວນໆ ແບບຈັກມັນເປັນແບບໃດ ເປັນຍ້ອນຊື່ລູກກໍບໍ່ຮູ້ ແຕ່ວ່າອັນນີ້ກໍບ່າວສວນໄດ້ຊື່ລູກຈາກບ່າວລາວ ຈາກຜູ້ຫຼັກຜູ້ໃຫຍ່ກັບເອື້ອຍໄລ ຜູ້ໃຫຍ່ໃຈດີ ໃຫ້ຂອບບຸນຂອບຄຸນ ໂດຍ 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 ເຮົາກໍຂອບຄຸນແທນແມ່ບັກກິມອີກ ມັນກໍຢູ່ ລາວກໍຢູ່ພຸ້ນ ແລະກະຂອບຄຸນຫຼາຍໆ. ໂດຍ. ຄຳອວຍພອນກະໃຫ້ມີຄວາມສຸກຄວາມຈະເລີນ ບ່າວລາວ ມີຄວາມງາມຄວາມດີຂອງບ່າວສວນນີ້ແລ້ວ ເອົາໃຫ້ ອວຍພອນໃຫ້ ໂດຍ ກັບເພິ່ນ ໃຫ້ເພິ່ນຢູ່ດີມີແຮງ. ໂດຍ. ທັງຄອບທັງຄົວບ່າວລາວ ແຕ່ກີ້ຫັ້ນ ຈິດໃຈນີ້ຄືຄົນ ຄືຫຍັງ ຄືຜາແດງນີ້ແຫຼະ ມາຢາກຍາດຢາກປົນເອົາ ນາງໄອນີ້ ຄືວ່າມີບ່າວລາວມາຕັດໃຫ້ ແລ້ວກະຢູ່ເຢັນເປັນສຸກ ບໍ່ໄດ້ມີຄືເກົ່າແລ້ວໃຈ. ມີແຕ່ໃຈແບບທຳມະດາ ຄືຄົນເຮົາແຕ່ກີ້ ຄືຄົນປົກກະຕິ ຄົນປົກກະຕິແຕ່ເກົ່າ ມີຜາແດງຢາກມາຍາດເອົານຳເຮົາ. ອັນນີ້ຂອບພະຄຸນບ່າວລາວ. ມີຜາແດງ ມີແມ່ໝ້າຍຫັ້ນແຫຼະ ຊິມາຍາດມາປົນມາຈີ້ເອົາລູກເຮົາ. ຜາແດງ ຜາແດງນີ້ຄືມາຈາກເລື່ອງຕຳນານຜາແດງນາງໄອນັ້ນບໍ່? ໂດຍ ເພິ່ນຢູ່ພຸ້ນ ທາງພຸ້ນ ທາງອີສານພຸ້ນແຫຼະ ຜາແດງກໍດີ. ຢ່າໃຫ້ຮອດຊື່ເພິ່ນ ອັນນີ້ຄືເວົ້າຕົວຈິງ ບໍ່ໄດ້ຢ້ານ ບໍ່ໄດ້ຫຍັງແລ້ວ ໄດ້ຈິດໃຈແຕ່ໃດ. ຊື່ນາງພອນນີ້ ຂອບພະຄຸນຫຼາຍໆ ບ່າວລາວເອີຍ. ອັນນີ້ກໍເປັນນິທານ ໃຜກໍບໍ່ຢາກເຊື່ອດອກ ເປັນນິທານ ໂດຍ ຜູ້ໃດກໍບໍ່ຢາກເຊື່ອດອກ ມີແຕ່ໃນກອນລຳໃນກອນເພງຫັ້ນ. ບໍ່ມີໃຜເຊື່ອ ບ່າວສວນເຊື່ອແລ້ວ. ໄດ້ປ່ຽນຖິ້ມແລະ ຊື່ລູກກັບຜູ້ຫຼັກຜູ້ໃຫຍ່ປ່ຽນໃຫ້ ບ່າວລາວພາເພີນ ກັບເອື້ອຍໄລ ກັບຜູ້ໃຫຍ່ເພິ່ນ ແລະ ບ່າວຈອຍ ບ່າວວຽງ ກໍຫຼັກໆກັບບ່າວລາວຫັ້ນແຫຼະ ປ່ຽນໃຫ້ຊື່ນາງພອນ. ແຕ່ກ່ອນ ມີຄວາມສຸກ ເວົ້າກັບໝູ່ກັບຄູ່ ບໍ່ໄດ້ຢາກຮ້າຍ ເວົ້າກໍສຸດຄຳເວົ້າ ສຸດຄຳຈາ ເວົ້າກໍຮູ້ຈັກຄຳເວົ້າຜິດຄຳເວົ້າຖືກ ຄືໃຜກໍຮູ້ ຜູ້ນັ້ນຜູ້ນີ້ ເວົ້າແບບນັ້ນແບບນີ້ກໍໃຫ້ເວົ້າແບບທຳມະດາ ເຮົາກໍບໍ່ໄດ້ເວົ້າແຕ່ກີ້ ແຕ່ກີ້ເວົ້າແຂງກັບເມຍ ແຂງກະດ້າງ. ເວົ້າຢາກຮ້າຍ ໃສ່ອາລົມຕະຫຼອດບໍ່? ຍ້ອນວ່າມີກຳມີເວນກັບຜາແດງນາງໄອຫັ້ນແຫຼະ. ອັນນີ້ບ່າວລາວປ່ຽນຊື່ລູກເປັນນາງພອນ. ຂອບພະຄຸນຫຼາຍໆ ບ່າວລາວ ບ່າວສວນທີ່ມີຄວາມສຸກ ບ່າວລາວພາເພີນ. ໂດຍ. ຈະເລີນຮຸ່ງເຮືອງ ບ່າວສວນ ບ່າວລາວພາເພີນຕັດໃຫ້ວິດເລີຍ ບໍ່ມີເລີຍຜາແດງ ບໍ່ມີເລີຍໃນໃຈ ບ່າວສວນ ບໍ່ໄດ້ຢ້ານອີ່ສັງ ມີແຕ່ຄວາມສຸກ ຄວາມຈະເລີນ ກັບຄອບກັບຄົວ ກັບຈິດໃຈ ກັບລູກນຳເນາະ. ໄດ້ຈິດໃຈປົກກະຕິ ໄດ້ຍ້ອນບ່າວລາວຕັດຊື່ລູກ. ພົ້ນຄວາມທຸກ ພົ້ນຄວາມຍາກ ກໍໄດ້ຍ້ອນບ່າວແສນ ກັບບ່າວສາລີ ກັບເບິດສູ່ຜູ້ສູ່ຄົນ ເສື້ອຜ້າໜ້າແພກໍໄດ້ ໂດຍ ເອື້ອຍບຸນ ຈັກຢູ່ໃສ ເພິ່ນກະອວຍພອນໃນນີ້ໃຫ້ຢູ່ດີມີແຮງ. ໂດຍ ໂດຍ ໂດຍ. ກັບຜູ້ຫຼັກຜູ້ໃຫຍ່ ບ່າວແສນ ບ່າວສາລີກະແກ້ພົ້ນຄວາມທຸກໃນຄອບຄົວ ສາທຸ ອາຍຸໝັ້ນຂວັນຍືນ. ໂດຍ. ບ່າວລາວກະແກ້ຄວາມຍາດ ຜາແດງຫັ້ນມາຈີ້ກັບບ່າວສວນແຕ່ກີ້ ໄປໃສກໍຄືມັນຕາມກົ້ນນີ້ ເປັນໃນໃຈບ່າວສວນຫັ້ນແຫຼະ ກໍບໍ່ໄດ້ເຫັນເປັນໂຕດອກ ພີ່ນ້ອງເອີຍ. ອັນນີ້ກໍຄືມັນມີແມ່ໝ້າຍອີກມານຳມາຈີ້ເອົາ ນາງໄອຫັ້ນ. ອັນນີ້ເຮົາປ່ຽນເປັນຊື່ນາງພອນ ໂອ້ ລູກບ່າວສວນນັ້ນແຫຼະ. ກໍໄດ້ທຳຄວາມງາມຄວາມດີກັບບ່າວລາວ ຈົນໄດ້ຜູກແຂນເພິ່ນຮຽບຮ້ອຍ ກໍໄດ້ຕັ້ງຊື່ລູກໃຫ້ ເພິ່ນຕັ້ງມື້ນຳຫຼັງ ເຮົາກໍລືມມື້ນັ້ນ. ອັນນີ້ຂອບຄຸນຫຼາຍໆ ແກ້ຄວາມທຸກຄວາມຍາກ ພົ້ນທຸກກໍຄືບ່າວແສນ ບ່າວສາລີ. ຄວາມສະໜຸກຈິດໃຈກໍຄືບ່າວສາລີ ບ່າວແສນ ໄດ້ຄອບຄົວ ມີບ່ອນຢູ່ ມີບ່ອນເຊົາ ບ່າວສາລີ ກັບຜູ້ຫຼັກຜູ້ໃຫຍ່ ແມ່ເພັດເດີແມ່ເດີ ແກ້ຄວາມສຸກໃຫ້ບ່າວສວນ ທຸກຍາກອີ່ຫຼີແຕ່ກີ້ຫັ້ນ. ໂດຍ. ຂອບຄຸນຫຼາຍໆເດີແມ່ເພັດເດີ ແລ້ວກໍຂອບຄຸນຫຼາຍໆ ພີ່ໂອອີກເທື່ອໜຶ່ງ. ໂດຍ. ຂອບຄຸນບ່າວລາວອີກເທື່ອໜຶ່ງ ໄດ້ຕັ້ງຊື່ລູກໃຫ້ນາງພອນ ບໍ່ມີໃຜເຊື່ອດອກວ່າຜາແດງຊິນຳເອົານາງໄອຫັ້ນ. ແຕ່ບ່າວສວນທຳບຸນທຳກຸສົນໃຫ້ແລ້ວ ຜາແດງບໍ່ຈອງເວນຈອງກຳ. ນີ້ບ່າວລາວຕັ້ງຊື່ລູກໃຫ້ ຢູ່ດີມີແຮງ ສາທຸ. ໂດຍ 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 ໂດຍ. ຜາແດງໃຫ້ມາກາຍຄອຍ. ຄືເລື່ອງລາວທີ່ເພິ່ນວ່າມານີ້ ແຕ່ກ່ອນນະ ເພິ່ນວ່າລູກເພິ່ນນະຕັ້ງຊື່ເປັນນາງໄອ. ໂດຍ. ແລ້ວບັດນີ້ເພິ່ນຄິດວ່ານາງໄອນີ້ເປັນແມ່ໝ້າຍ. ນາງໄອນີ້ເປັນນາງໄອນີ້ເປັນລູກຂ້ອຍ. ນາງໄອເປັນລູກເຈົ້າ. ບັດນີ້ມີຜາແດງຊິມາປົນເອົານຳຂ້ອຍ ວ່າຂ້ອຍ ຜາແດງນັ້ນຊິມາປົນເອົາລູກເຈົ້າ. ກັບແມ່ໝ້າຍຫັ້ນ ກັບແມ່ໝ້າຍ. ໂອ້ ກໍເລີຍຄອບຄົວແຕກແຍກ ກໍເລີຍເຮັດໃຫ້ຄອບຄົວແຕກແຍກ ບໍ່ມີຄວາມສຸກ ຜິດຖຽງກັນແບບນີ້ບໍ່? ມັນເປັນຕາມເລື່ອງແບບນີ້ແຫຼະ. ກໍຊິວ່າແນວນັ້ນເສຍເລື່ອງ. ເລື່ອງກໍບໍ່ເລື່ອງ ມັນເປັນ ບ ຈັກຊິວ່າແນວໃດ ຂ້ອຍກໍບໍ່ເຄີຍເຫັນ. ອັນນີ້ກະ ບໍ່ເຄີຍເຫັນຕັ້ງຊື່ ເປັນຄວາມເຊື່ອສ່ວນບຸກຄົນເນາະ ພໍ່ແມ່ພີ່ນ້ອງ. ໂດຍ ກະຊິໃນການຮັບຊົມຮັບຟັງກະໃຊ້ວິຈາລະນະຍານໃນການຮັບຊົມເນາະ. ຜາແດງ ເພິ່ນບອກຫັ້ນໃນຫູ ບ່າວສວນນີ້ ເພິ່ນຢູ່ພາກອີສານເດີ ພີ່ນ້ອງເດີ. ນາງໃຫ້ຢູ່ພັກຂ້ອຍນີ້ ຂ້ອຍເຮັດບຸນເອົາແລ້ວ. ໂອ້ ເປັນລູກຂ້ອຍເອງ. ບັດນີ້ນາງພອນຫັ້ນ ບ່າວລາວຕັ້ງໃຫ້ລະ. ຕອນນັ້ນຍັງເປັນລູກເຂົາບໍ່? ໂດຍ ເປັນລູກ ເປັນເມຍເຂົາໄດ໋ ເປັນຜູ້ສາວເຂົາ ເປັນເມຍເຂົາ ເປັນເມຍເຂົາ. ໂອ້ ໂດຍ ຄົນອີສານຜາແດງ ຢູ່ພັງພຸ້ນ. ອັນນີ້ຂໍໂທດຂໍອະໄພ ໄດ້ຍິນໃນຫູບ່າວສວນດອກ. ນາງໄອ ຄົນທາງນີ້ຄົນຂອມ ແຕ່ກີ້ຫັ້ນໄດ໋. ແຕ່ກີ້ກ່ອນໆຫັ້ນ ຄົນຂອມ ຂ້ອຍຈັກຈັ່ງໃດມັນເປັນຄົນຂອມ ເຮົາກໍໄດ້ຍິນແຕ່ວ່າຂອມ ຂອມ. ຄົນຂອມ ໄດ້ຍິນແຕ່ໃນຫູ. ແລ້ວກໍດຽວນີ້ກໍວິດແລ້ວ ບ່າວລາວຕັ້ງໃຫ້ຊື່ລູກເປັນນາງພອນ ບໍ່ໄດ້ຍິນອີຫຍັງເລີຍ. ບັດລາວຕັ້ງຊື່ລູກນີ້ ຢູ່ເຢັນເປັນສຸກ ຢູ່ສະໜຸກ. ອັນຢູ່ເຢັນເປັນສຸກ ຢູ່ສຸກສະບາຍແລ້ວບັດນີ້ເນາະ. ບໍ່ໄດ້ຜິດກັບແມ່ບັກກີ້ ບໍ່ຜິດ ບໍ່ຜິດກັນ ບໍ່ຖຽງກັນແລ້ວບັດນີ້. ຜິດກັນນ້ອຍລົງວ່າຊັ້ນເຖາະ. ໂດຍ ກໍບໍ່ວ່າບໍ່ຜິດ ແຕ່ວ່າຜິດແລ້ວເພິ່ນກະໃຈເຢັນນະ ພໍ່ແມ່ພີ່ນ້ອງ. ໂດຍ ຄັນຊິວ່າບໍ່ຜິດເລີຍກະບໍ່ແມ່ນ ກະມີຜິດມີອັນນີ້ແດ່ ໂດຍ ແຕ່ວ່າ ມັນກະມີ ບ່າວສວນເພິ່ນກະໃຈເຢັນລົງ ໃຈເຢັນລົງຫຼາຍກວ່າເກົ່າ. ທາງເອື້ອຍເພິ່ນກະໃຈເຢັນ ຕ່າງຄົນຕ່າງໃຈເຢັນ ກະຜິດຖຽງກັນເປັນເລື່ອງປົກກະຕິແຫຼະ. ລີ້ນກັບຟັນກະຍັງກັດກັນ ພໍ່ແມ່ພີ່ນ້ອງ. ອັນນີ້ກະເຮົາກະບໍ່ໄດ້ຕົວະເນາະ ເຮັດບຸນແລ້ວໄດ໋ ເຮັດບຸນ ຈັ່ງໄດ້ເພາະ ຈັ່ງໄດ້ເຊົາໄດ໋. ໂອ້ ເຮັດ ວ່າຊື່ນາງພອນນີ້ເຊົາເລີຍ. ໂອ້ ເຮັດບຸນ ຜາແດງກະບໍ່ມາຈອງ ຂອມກະບໍ່ມາຈອງ. ເວນກຳບ່າວສວນ ເຮັດບຸນໄປຫາເພິ່ນ ເຮັດບຸນໄປຫາເພິ່ນ. ໂອ້ ເຮົາກະເຮັດສ່ວນບຸນສ່ວນກຸສົນ ຈົນບໍ່ໄດ້ຍິນຊື່ ບັດບ່າວເຮັດກະຍັງໄດ້ຍິນ ບັດບ່າວລາວມາຕັ້ງຊື່ໃຫ້ນີ້ບໍ່ໄດ້ຍິນສຽງເລີຍ. ໂອ້ ແຕ່ເກົ່ານີ້ໃຜກະບໍ່ເຊື່ອ ຄືຈັກຄືສັງ ຄືໄປໃສກະຄືຜາແດງນີ້ນຳກົ້ນເຮົາກັບ ຄືກະມີຄົນຕິດຕາມເຮົາຕະຫຼອດນີ້ບໍ່? ເຮົາກະແນມ ແນມຫຼັງ ບໍ່ແມ່ນວ່າເຮົາກິນຢາໄດ໋. ອັນນີ້ຄືເວົ້າຕົວຈິງ ບໍ່ແມ່ນວ່າເມົາຢາ ບໍ່ແມ່ນວ່າຫຼອນກະບໍ່ແມ່ນ. ບໍ່ ໂອ້ ຄື ຄຳເວົ້າເຮົາກະບໍ່ຄືເກົ່າ. ດຽວນີ້ເວົ້າກັບຜູ້ຫຼັກຜູ້ໃຫຍ່ກະໄດ້ ເວົ້າກັບເດັກນ້ອຍກະໄດ້ ເວົ້າກັບຜູ້ເຖົ້າກະຮູ້ຈັກປ້າ ຮູ້ຈັກລຸງ ບ່າວສວນຫັ້ນ. ແຕ່ບ່າວລາວຕັ້ງໃຫ້ຊື່ລູກ ບ່າວລາວເປັນຄົນມາຕັດຖິ້ມນະ. ເວົ້າງ່າຍໆ ຜາແດງຫັ້ນ ມີບ່າວລາວກັບເອື້ອຍໄລ. ຂອບພະຄຸນຫຼາຍໆເດີ ເອື້ອຍໄລ ບ່າວລາວ ພາເພີນ. ໂດຍ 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 ເນາະ ສະແດງວ່າເປັນຍ້ອນບ່າວລາວ ພໍ່ແມ່ພີ່ນ້ອງ ທີ່ເຮັດໃຫ້ບ່າວສວນດີຂຶ້ນຫຼາຍກວ່າເກົ່າ ແລ້ວກະເຮັດໃຫ້ເພິ່ນມີຄວາມສຸກ ລູກເພິ່ນກະຢູ່ນຳກັນຢ່າງມີຄວາມສຸກ ຢູ່ໃນຄອບຄົວແບບມີຄວາມສຸກເບິດສູ່ຄົນ ພໍ່ແມ່ພີ່ນ້ອງ. ແຕ່ກ່ອນນີ້ເພິ່ນວ່າຄືມີຄົນຕິດຕາມ ຫັນຂວາຫັນຊ້າຍ ຄືມີຄົນ ໄດ້ຍິນຮອດໃນຫູ ໄດ້ຍິນຮອດໃນຫູ ໄດ້ຍິນຈັກສຽງເວົ້າ ຈັກສຽງອີ່ຫຍັງແຫຼະເນາະ. ໄດ້ຍິນຮອດໃນຫູ ບ່າວນົງກໍບໍ່ເຄີຍໄດ້ຍິນຈັກເທື່ອ ພໍ່ແມ່ພີ່ນ້ອງ ກໍໄດ້ຍິນແຕ່ເພິ່ນເວົ້າແປ້ວໆ ກຳເວນ ເຄີຍໃຫ້ຟັງຢູ່ວ່າ ຊິວ່າກຳເວນ ຂ້ອຍ ເຮົາກໍມາຕັ້ງລູກ ກໍບໍ່ເຄີຍຕັ້ງລູກຊື່ຄົນຕາຍ ເວົ້າງ່າຍໆ ຄົນແຕ່ກີ້ເນາະ ເອົາຊື່ຄົນຕາຍມາໃສ່ຄົນເປັນ. ໂດຍ ຊື່ແຕ່ກີ້ແຕ່ກ່ອນ ຊື່ແຕ່ກີ້ແຕ່ກ່ອນ ຊື່ຂອງຄົນເປັນຕຳນານຢູ່ແລ້ວ ພໍ່ແມ່ພີ່ນ້ອງ. ໂດຍ ຕຳນານຜາແດງນາງໄອຫັ້ນນະ ຜູ້ໃດທີ່ເຄີຍອັນນັ້ນ ບ່າວນົງກະບໍ່ຄ່ອຍຮູ້ປານໃດ ພໍ່ແມ່ພີ່ນ້ອງ. ໂດຍ ອັນນີ້ກໍບໍ່ຄ່ອຍຮູ້ປານໃດ ຮູ້ວ່າມັນເປັນນັ້ນແຫຼະ ແຕ່ເກົ່າຕັ້ງຊື່ລູກກໍມ່ວນ ມັກຊື່ນີ້ ຄືມັກ ມັກຊື່ນີ້ ບ່າວສວນມັກ ມັກ ພໍມາຕັ້ງແລ້ວພັດມັນບໍ່ເຈັບໄຂ້ໄດ້ປ່ວຍ. ໂດຍ ມີແຕ່ແນວເປັນ ຫ້ວຍ ບໍ່ແມ່ນແລ້ວເດ້ເນາະ. ໂດຍ ບໍ່ແມ່ນແລ້ວ ບໍ່ແມ່ນແລ້ວແບບນີ້ ກໍເລີຍປ່ຽນຊື່ ປ່ຽນຊື່ເນາະ. ບ່າວສວນກໍມັກ ມັກຊື່ນາງໄອນີ້. ໂດຍ ໂດຍ ບໍ່ຈັກວ່າມັນຊິຮອດປີນີ້ ບໍ່ຈັກວ່າຊິເປັນໄປແນວໃໝ່. ກໍວິດແລ້ວ ອັນນີ້ວິດແລ້ວ ປີວ່າຫັ້ນ ອັນນີ້ມັນວິດແລ້ວ. ເອົາ ພໍ່ແມ່ພີ່ນ້ອງ ເຮົາກະຊິຈົບພຽງລົງເທົ່ານີ້ ເພິ່ນກໍໃຫ້ອວຍໄຊໃຫ້ພອນພໍ່ແມ່ພີ່ນ້ອງຜູ້ທີ່ຊ່ວຍເຫຼືອເພິ່ນນັ້ນແຫຼະ ບໍ່ວ່າຈະເປັນຜູ້ເປັນສະພານບຸນ ແລະ ຜູ້ເປັນເຈົ້າພາບຫຼັກ ບໍ່ວ່າຈະເປັນບ່າວລາວ ເອື້ອຍໄລ ບ່າວແສນ ບ່າວສາລີ ທຸກໆຊ່ອງທີ່ມາຊ່ວຍເຫຼືອເພິ່ນ ເພິ່ນບໍ່ໄດ້ເອີ່ຍນາມມາ ກໍເພິ່ນຂອບມຸກຂອບໃຈເບິດ. ໂດຍ ແລ້ວກໍຜູ້ເປັນເຈົ້າພາບຫຼັກໆ ຄືແມ່ເພັດ ພີໂອ ບໍ ເນາະ ຫຼາຍຄົນເພິ່ນກໍບໍ່ໄດ້ເອີ່ຍຊື່ ແຕ່ເພິ່ນກໍມາອວຍພອນນະ ພໍ່ແມ່ພີ່ນ້ອງ. ໂອ້ ຜູ້ໃຫຍ່ໃຈດີ ແລ້ວ ແລ້ວບັດນີ້ ເມຍບ່າວສວນກັບບ່າວລາວ ໂດຍ ເພິ່ນກໍບໍ່ມີອີ່ຫຍັງຕອບແທນ ນອກຈາກຄຸນງາມຄວາມດີ ຜາຍຜູກແຂນສີຂາວ ເພິ່ນວ່າ ກໍບໍ່ມີໝູເຮັດເປັດໃຫຍ່ດອກ ພໍ່ແມ່ພີ່ນ້ອງ ເພິ່ນກໍມີແຕ່ຜາຍຜູກແຂນນັ້ນແຫຼະ ໃນຊີວິດເພິ່ນກໍພໍໄດ້ຜູກໃຫ້ຮັກແພງກັນໄວ້ ວ່າຊັ້ນເຖາະ ພໍ່ແມ່ພີ່ນ້ອງເນາະ. ເພິ່ນກໍຂອບອົກຂອບໃຈ ແລ້ວກໍມີຄຳເວົ້າອວຍພອນຜູກແຂນໃຫ້ ຈົນສຸດຄຳເວົ້າບ່າວສວນ ເພິ່ນກໍບໍ່ຫຼາຍ ພໍໄດ້ເວົ້າຜູກແຂນຫັ້ນແຫຼະ. ໂດຍ ຜູ້ຫຼັກຜູ້ໃຫຍ່ ຄືບ່າວແສນ ຄືຜູ້ຫຼັກຜູ້ໃຫຍ່ ບ່າວແສນກັບແມ່ເພັດ ກະຄຳອວຍພອນບັດຜູກແຂນພຸ້ນແຫຼະ ບ່າວສວນຈັ່ງຊິໄດ້ຍໍມື. ໂດຍ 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 ກັບບ່າວນົງ ບ່າວສາລີ ໂດຍ ບ່າວຕາ ບ່າວຄຳ ບ່າວຫວຽດ ບ່າວລາວ ເອື້ອຍໄລ ຂອບຄຸນບ່າວຈອຍ ແລ້ວກະບ່າວວຽງໄຊ ໃຫ້ຢູ່ດີມີແຮງ ບ່າວຕາ. ໂດຍ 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 ບ່າວແອນກໍບໍ່ໄດ້ເຫັນເພິ່ນແລະ ແຕ່ໂທລະສັບແຕກ ອັນນີ້ກໍ ຂໍຂອບບຸນຂອບຄຸນທີ່ເພິ່ນເຮັດຊ່ອຍກະໂຕບ ກະໂຕບ ກະໂຕບບ່ອນຢູ່ຫັ້ນ. ອັນນີ້ຂອບຄຸນຫຼາຍໆ ບ່າວແອນຈັກຢູ່ໃສ ຢາກໃຫ້ຢູ່ດີມີແຮງຄືກັນ ລາວກໍ ໂດຍ ເປັນຄົນດີຄືກັນ ມາຊ່ອຍບ່າວສວນ ລາວກໍເປັນຄົນດີຄືກັນ. ໂດຍ ຂອບພະຄຸນຫຼາຍໆກັບ ທີ່ເພິ່ນ ບ່າວແອນ ທີ່ເພິ່ນມາຊ່ວງທຳອິດເລີຍເນາະ. ຂອບຄຸນຫຼາຍໆ ບ່າວຈິດຕັດຜົມໃຫ້ບ່າວສວນເດີ ຢູ່ໃສເດ ໂດຍ ດຽວນີ້ກໍ ໂດຍ ຂອບຄຸນຫຼາຍໆ ໃຫ້ຢູ່ດີມີແຮງ ຂອບຄຸນຫຼາຍໆ. ສາທຸ. ອ່ະ ໄປພີ່ນ້ອງ ເຮົາກໍຊິຈົບພຽງເທົ່ານີ້ກ່ອນ ແລ້ວເຮົາຊິໃຫ້ເພິ່ນພາໄປເບິ່ງບ່ອນເພິ່ນຊິປຸກກະໂຕບຫ້ອງຄົວ ເຮັດຄົວໃໝ່ວ່າຊິເອົາໝ່ອງໃດ. ດຽວຄ່ອຍເຂົ້າຄລິບໃໝ່ ພີ່ນ້ອງ. ອັນນີ້ຖືວ່າ 15 ນາທີແລ້ວ ຖືວ່າຫຼາຍເນາະ. ບ່າວນົງຢ້ານອັບໂຫຼດຊ້າ ພີ່ນ້ອງ. ຂອບອົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງທຸກໆຄົນ.